ໃນ EP ນີ້ເຮົາຈະພາທ່ານຜູ້ຊົມມາເບິ່ງວ່າປະຊາຊົນລາວປັບໂຕກັບສະພາວະທີ່ວ່າຄ່າຄອງຊີບສູງແບບນີ້ໄດ້ແນວໃດເນາະ, ເຊິ່ງວ່າມີຜົນກະທົບຫຍັງແດ່. ດຽວເຮົາໄປເບິ່ງໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງປະຊາຊົນລາວເນາະ ທີ່ວ່າກຳລັງປະເຊີນ ຫຼືວ່າກຳລັງສູ້ຊົນກັບຄ່າຄອງຊີບທີ່ວ່າສູງຢູ່ໃນປັດຈຸບັນ ແລະກະປັບໂຕສູ້ກັບວິກິດເສດຖະກິດໃນປັດຈຸບັນເນາະ. ອັນນີ້ຖືວ່າປະຊາຊົນລາວມີພິໄວ ຫຼືວ່າມີການປັບໂຕທີ່ວ່ອງໄວເນາະ. ຢ່າງເຊັ່ນ ຄ່າຄອງຊີບທີ່ວ່າພຸ່ງນີ້ ປະຊາຊົນລາວກໍຖືວ່າມີການປັບໂຕ ແລະກະຢູ່ໄດ້ຈົນເຖິງທຸກມື້ນີ້, ແຕ່ວ່າມັນອາດຈະລຳບາກແດ່ເນາະ. ເຊິ່ງວ່າໃນ EP ນີ້ເຮົາຈະມາເບິ່ງວ່າ ຜົນກະທົບຈາກຄ່າຄອງຊີບສູງນີ້ມີຜົນກະທົບແນວໃດເນາະ ແລະ ຜົນກະທົບຕໍ່ກັບປະຊາຊົນ ຫຼືວ່າຜົນກະທົບກັບພໍ່ຄ້າຊາວຂາຍ ຫຼືວ່າກະເສດຕະກອນຕ່າງໆເນາະ. ດຽວເຮົາຈະມາເບິ່ງຫົວຂໍ້ນີ້ທ່ານຜູ້ຊົມ. ເຊິ່ງວ່າໃນຊ່ວງທີ່ຜ່ານມາກໍຕ້ອງຍອມຮັບເນາະວ່າເສດຖະກິດຂອງລາວຖືວ່າມີຄວາມຖົດຖອຍຢ່າງຫຼວງຫຼາຍໃນຊ່ວງປີທີ່ຜ່ານມາ, ແຕ່ວ່າພາຍໃນປີນີ້ເນາະ ທາງການກໍໄດ້ມີການພະຍາຍາມເລັ່ງແກ້ໄຂບັນຫາເສດຖະກິດພາຍໃນຕ່າງໆເນາະ ເຮັດໃຫ້ມີຄວາມເຂັ້ມແຂງ ແລະ ໃນປັດຈຸບັນເອງ ຫຼາຍໆຊ່ອງກໍອອກມາວິເຄາະວ່າ ສປປ ລາວ ມີສັນຍານທີ່ຈະເຮັດໃຫ້ເສດຖະກິດຟື້ນໂຕໄດ້ທ່ານຜູ້ຊົມ. ເຊິ່ງວ່າໃນກ່ອນອື່ນເຮົາມາເບິ່ງບໍລິບົດເສດຖະກິດພາຍໃນ ສປປ ລາວ ກ່ອນເນາະ ແລະ ຂໍ້ທຳອິດເລີຍ ເຮົາກໍຈະມາເວົ້າເຖິງຄ່າເງິນກີບຂອງ ສປປ ລາວ ໃນປັດຈຸບັນເນາະ. ເຊິ່ງວ່າຄ່າເງິນກີບຂອງລາວນີ້ອ່ອນລົງຢ່າງຕໍ່ເນື່ອງ, ກໍຄືວ່າບໍ່ຈັກປີທີ່ຜ່ານມານີ້ ຢ່າງເຊັ່ນປີກາຍນີ້ ເຊັ່ນຊະເນາະ ໃນເຣດນອກນີ້ນະ ອັດຕາແລກປ່ຽນນີ້ 1,000 ບາດໄດ້ເກືອບ 700,000 ກີບ ຫຼືວ່າ 700,000 ກວ່າກີບ ໃນຊ່ວງປີທີ່ຜ່ານມາເນາະ. ແຕ່ວ່າໃນປັດຈຸບັນກໍຄືວ່າທາງການໄດ້ມີການເລັ່ງແກ້ໄຂ ແລ້ວກະເຮັດໃຫ້ອັດຕາແລກປ່ຽນນີ້ລົດລົງເນາະ ຢູ່ທີ່ຫົກປາຍໆຢູ່ໃນປັດຈຸບັນ. ອັນນີ້ກໍຖືວ່າເປັນເລື່ອງທີ່ດີຢູ່. ຖ້າຫາກວ່າເຮົາຢາກຮູ້ວ່າເງິນກີບເຮົາອ່ອນຄ່າຫຼາຍໜ້ອຍສ່ຳໃດ ລອງປຽບທຽບກັບເງິນບາດ ເງິນໂດລາເບິ່ງເນາະ ວ່າມັນຈະເຫັນຢ່າງຊັດເຈນເລີຍວ່າເງິນກີບເຮົາອ່ອນຄ່າລົງຫຼາຍສ່ຳໃດ. ແລະ ບັດນີ້ຖ້າຫາກວ່າເງິນກີບອ່ອນຄ່າແລ້ວເນາະ ຕົ້ນທຶນໃນການນຳເຂົ້າສິນຄ້າ ເຊັ່ນ ນ້ຳມັນ ຫຼືວ່າອາຫານ ຫຼືວ່າຂອງໃຊ້ທີ່ຈຳເປັນຕ່າງໆເນາະ ລາຄາມັນຈະພຸ່ງສູງຂຶ້ນເລີຍບັດນີ້ນະ. ຫຼັງຈາກທີ່ມັນພຸ່ງສູງຂຶ້ນແລ້ວ ມັນກໍຈະສົ່ງຜົນຕໍ່ລາຄາພາຍໃນປະເທດທີ່ວ່າປັບສູງຂຶ້ນ ເຮັດໃຫ້ຄົນທີ່ໄດ້ຮັບຜົນກະທົບແນ່ນອນກໍຈະເປັນປະຊາຊົນທີ່ວ່າມີກຳລັງຊື້ລົດລົງ ເຮັດໃຫ້ປະຊາຊົນທີ່ວ່າຫາເຊົ້າກິນຄ່ຳຕ້ອງລຳບາກເນາະ ຫຼືວ່າຫາເງິນຫຼາຍກວ່າເພື່ອທີ່ຈະໄປຊື້ສິນຄ້າເທົ່າເດີມ. ແລະ ນອກຈາກທີ່ວ່າເງິນກີບຈະອ່ອນຄ່າແລ້ວ ໜີ້ສາທາລະນະຂອງ ສປປ ລາວ ຍັງຢູ່ໃນລະດັບທີ່ສູງຢູ່ໃນປັດຈຸບັນເນາະ. ເຊິ່ງວ່າໂດຍສະເພາະລະແມ່ນໜີ້ທີ່ວ່າລາວເປັນໜີ້ຈີນນີ້ ຖືວ່າຍັງສູງຢູ່ ເພາະຈີນເປັນເຈົ້າໜີ້ອັນດັບໜຶ່ງຂອງ ສປປ ລາວ. ໃນເມື່ອວ່າ ສປປ ລາວ ມີໜີ້ຫຼາຍແບບນີ້ເນາະ ງົບປະມານໃນການບໍລິຫານຈັດການຕ່າງໆ ມັນກໍອາດຈະຖືກຈຳກັດລົງໄປ. ເຊິ່ງຖ້າຫາກວ່າເຮົາເວົ້າເຖິງອັດຕາເງິນເຟີ້ເນາະ ອັດຕາເງິນເຟີ້ຢູ່ໃນ ສປປ ລາວ ນີ້ຖືວ່າພຸ່ງສູງໃນລະດັບ 20 ຫາ 30% ໃນຊ່ວງທີ່ຜ່ານມາ ຫຼືວ່າເປັນບາງຊ່ວງເນາະ. ຢ່າງຊ່ວງປີກາຍນີ້ແຫຼະທ່ານຜູ້ຊົມ ທີ່ວ່າເສດຖະກິດຂອງລາວຖືວ່າຖົດຖອຍຢ່າງຫຼວງຫຼາຍໃນຊ່ວງປີກາຍນີ້ ເຮັດໃຫ້ວ່າຈະເປັນອັດຕາແລກປ່ຽນ ຫຼືວ່າຄ່າເງິນກີບຫຍັງຕ່າງໆ ຖືວ່າພຸ່ງສູງຂຶ້ນ, ຄ່າຄອງຊີບກໍສູງຂຶ້ນ, ເງິນເຟີ້ກໍພຸ່ງສູງເນາະ ເຊິ່ງວ່າໜັກໜ່ວງໃນຊ່ວງທີ່ຜ່ານມາ. ແຕ່ວ່າໃນປັດຈຸບັນນີ້ ທາງການລາວກໍໄດ້ມີການຄວບຄຸມອັດຕາເງິນເຟີ້ເນາະ ໃຫ້ລົງມາຢູ່ໃນລະດັບທີ່ໜຶ່ງຕົວເລກ ຫຼືວ່າ 8.3% ໃນເດືອນພຶດສະພາທີ່ຜ່ານມາເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີຢູ່ ກໍເຫັນຄວາມພະຍາຍາມທີ່ວ່າ ສປປ ລາວ ກໍຄືວ່າຈະເລັ່ງມີການແກ້ໄຂເສດຖະກິດພາຍໃນເນາະ. ຫຼາຍໆຊ່ອງກໍອອກມາວິເຄາະວ່າເສດຖະກິດຂອງ ສປປ ລາວ ຖືວ່າມີໂອກາດທີ່ຈະຟື້ນໂຕ ຫຼືວ່າມີສັນຍານທີ່ຈະເຮັດໃຫ້ເສດຖະກິດຟື້ນໂຕໄດ້ຢູ່ເນາະ. ເຊິ່ງຖ້າເວົ້າເຖິງໃນຊ່ວງທີ່ອັດຕາເງິນເຟີ້ທີ່ສູງລະດັບ 20-30% ນີ້ນະ ປະຊາຊົນຕອນນັ້ນກໍຄືວ່າໄດ້ຮັບຜົນກະທົບຢ່າງທົ່ວໜ້າເນາະ. ວ່າຈະເປັນກຳລັງຊື້ຫຼຸດລົງ ແລະ ເຮັດໃຫ້ລາຄາສິນຄ້າພຸ່ງຂຶ້ນ. ໃນເມື່ອລາຄາສິນຄ້າທີ່ມັນພຸ່ງຂຶ້ນແລ້ວ ແນ່ນອນກຳລັງຊື້ມັນກໍລົດລົງ ຍ້ອນວ່າປະຊາຊົນທີ່ເຮັດວຽກປະຈຳ ຫຼືວ່າປະຊາຊົນທີ່ເຮັດວຽກທົ່ວໄປທີ່ມີລາຍໄດ້ນ້ອຍ ເຂົາກໍຕ້ອງປະຢັດເພື່ອທີ່ຈະປະທັງຊີວິດໄປໃນແຕ່ລະມື້ເນາະ. ຈະໄປຊື້ສິນຄ້າທີ່ວ່າຕ່າງໆ ກໍຍາກ ເພາະວ່າຫຼາຍຄົນຈະຫັນມາເພິ່ງພາສິນຄ້າທີ່ຈຳເປັນວ່າຊັ້ນຊະ, ຊື້ແຕ່ສິນຄ້າທີ່ຈຳເປັນ ແລ້ວກະພວກອາຫານການກິນກໍຈະຕ້ອງແບບໃຊ້ຊີວິດພໍພຽງເນາະ. ແລະ ບັດນີ້ເຮົາມາເບິ່ງຜົນກະທົບຕໍ່ກັບປະຊາຊົນທົ່ວໄປ ວ່າຈະເປັນປະຊາຊົນທົ່ວໄປ, ພໍ່ຄ້າຊາວຂາຍ ຫຼືວ່າກະເສດຕະກອນຫຍັງຕ່າງໆເນາະ ທີ່ວ່າໄດ້ຮັບຜົນກະທົບແນວໃດ. ເຊິ່ງວ່າປະຊາຊົນທົ່ວໄປນີ້ ຜົນກະທົບທີ່ວ່າເຂົາເຈົ້າໄດ້ຮັບກໍຈະເປັນເລື່ອງຂອງລາຍຈ່າຍປະຈຳວັນເນາະ ເຊັ່ນ ຄ່າອາຫານ, ຄ່ານ້ຳມັນ ແລ້ວກະຄ່າໂດຍສານ ຫຼືວ່າຄ່າລົດຄ່າລາງຫຍັງຕ່າງໆຫັ້ນແຫຼະ ມັນເພີ່ມຂຶ້ນຢ່າງຕໍ່ເນື່ອງ. ຢ່າງເຊັ່ນ ຄ່ານ້ຳມັນເນາະ ຖ້າປຽບທຽບໃນຊ່ວງ 2-3 ປີທີ່ຜ່ານມານີ້ ຄ່ານ້ຳມັນຖືວ່າຕ່ຳແດ່, ແຕ່ວ່າໃນປັດຈຸບັນເນາະ ຢູ່ນ້ຳມັນແອັດຊັງນີ້ນະ ຢູ່ລິດທີ່ 22 ຫຼືເກືອບ 23 ພັນນີ້ແຫຼະເນາະ. ອັນນີ້ຖືວ່າພຸ່ງສູງຂຶ້ນ. ແລະ ໃນເມື່ອລາຄາສິນຄ້າມັນພຸ່ງສູງຂຶ້ນ ຫຼືວ່າຄ່າຄອງຊີບພຸ່ງສູງຂຶ້ນ, ປະຊາຊົນທີ່ວ່າຫາເຊົ້າກິນຄ່ຳນີ້ກໍຕ້ອງໄດ້ຮັບຜົນກະທົບແບບເຕັມ 100% ຫຼືວ່າຮັບຜົນກະທົບແບບຫຼາຍທີ່ສຸດ. ແລະ ສຳລັບກຸ່ມຄົນທີ່ຫາເຊົ້າກິນຄ່ຳ ກະສ່ວນໜ້ອຍທີ່ວ່າຈະມີເງິນເກັບໄວ້ເປັນເງິນອອມຕ່າງໆເນາະ, ສ່ວນຫຼາຍຈະເອົາມາໃຊ້ໃນຊີວິດປະຈຳວັນ ປະທັງຊີວິດ ຊື້ຢູ່ຊື້ກິນແຕ່ລະມື້ກະບໍ່ຢາກເຫຼືອແລ້ວ. ຄືຂ້າພະເຈົ້າໃນທຸກມື້ນີ້ເນາະ ຫາເງິນມັນກະໄດ້ຢູ່ ແຕ່ວ່າເວລາໄປຊື້ກິນຕ່າງໆນີ້ ສ່ຳກັບວ່າຫາເຊົ້າກິນຄ່ຳ ຄືເຂົາເວົ້າຫັ້ນແຫຼະເນາະ, ແທບຈະບໍ່ມີເງິນເກັບເລີຍ, ມີແຕ່ວ່າໃຊ້ຊີວິດໃນແຕ່ລະມື້ໃຫ້ລອດກະໂອເຄແລ້ວ ແບບນີ້ນີ້ແຫຼະທ່ານຜູ້ຊົມ. ແລະ ອັນນີ້ຈະເປັນຜົນກະທົບຕໍ່ກັບປະຊາຊົນທົ່ວໄປເນາະ. ແລ້ວບັດນີ້ເຮົາມາເບິ່ງຜົນກະທົບຕໍ່ກັບພໍ່ຄ້າຊາວຂາຍເນາະ. ອັນນັ້ນເຮົາຈະເບິ່ງມຸມປະຊາຊົນແລ້ວ, ບັດນີ້ເຮົາມາເບິ່ງມຸມຂອງພໍ່ຄ້າຊາວຂາຍ ເບິ່ງວ່າຈະເປັນແນວໃດ. ສຳລັບພໍ່ຄ້າຊາວຂາຍນີ້ເນາະ ກໍຄືວ່າຕົ້ນທຶນສິນຄ້າພຸ່ງສູງຂຶ້ນ, ແຕ່ພໍ່ຄ້າກັບບໍ່ສາມາດທີ່ຈະຂຶ້ນລາຄາໄດ້ຫຼາຍປານໃດເນາະ, ເພາະວ່າຜູ້ບໍລິໂພກມີກຳລັງຊື້ທີ່ວ່າລົດນ້ອຍຖອຍລົງເນາະ. ກໍຄືຢ່າງທີ່ເຮົາເວົ້າຫັ້ນແຫຼະ, ປະຊາຊົນມີລາຍໄດ້ໜ້ອຍ, ການທີ່ເຂົາຈະໄປຈັບຈ່າຍໃຊ້ສອຍຕາມຕະຫຼາດຕະຫຼີຕ່າງໆ ມັນກໍລົດລົງເນາະ, ເຂົາກໍຈະປະຢັດຂຶ້ນ, ຊື້ແຕ່ສິ່ງທີ່ຈຳເປັນຫຍັງຕ່າງໆ, ເຮັດໃຫ້ຜູ້ເປັນພໍ່ຄ້າຊາວຂາຍນີ້ມີກຳໄລທີ່ຫຼຸດລົງເນາະ, ເນື່ອງຈາກວ່າປະຊາຊົນມີກຳລັງຊື້ໜ້ອຍ ແລະ ບາງກິດຈະການກໍຕ້ອງໄດ້ຍຸບໄປ ຫຼືວ່າຢຸດກິດຈະການຊົ່ວຄາວ. ຢ່າງເຊັ່ນ ຖ້າເຮົາສັງເກດເບິ່ງໃນປັດຈຸບັນ ທຸລະກິດຂາຍເສື້ອຜ້າ ແລ້ວກໍທຸລະກິດຮ້ານອາຫານນີ້ໄປໄດ້ຍາກເນາະ, ເພາະວ່າມັນຕ້ອງໃຊ້ຕົ້ນທຶນສູງໃນການຜະລິດ ແລະ ມີວັດຖຸດິບຫຼາຍໆຢ່າງ ຕ້ອງໄດ້ສະຕັອກສິນຄ້າຕ່າງໆເນາະ, ຕ້ອງມີທຶນມາໝູນວຽນແບບນີ້. ໃນເມື່ອພໍ່ຄ້າຊາວຂາຍຕ້ອງໄດ້ສະຕັອກສິນຄ້າແບບນີ້ເນາະ, ເຮັດໃຫ້ທຶນມັນຈົມຢູ່ບ່ອນຫັ້ນ ແລ້ວກຳລັງຊື້ຈາກຜູ້ບໍລິໂພກມັນໜ້ອຍ, ແບບນີ້ເຮັດໃຫ້ຂາດທຶນ ແລະ ສຸດທ້າຍກໍຕ້ອງໄດ້ໂຈະກິດຈະການໄປ. ເພາະວ່າການທີ່ເຂົາເຈົ້າເປີດຮ້ານອາຫານ ຫຼືວ່າເປີດຮ້ານຂາຍເສື້ອຜ້າ ກໍຕ້ອງໄດ້ເຊົ່າເຂົາແບບນີ້, ໃນເມື່ອວ່າເຊົ່າແລ້ວກໍຕ້ອງໄດ້ຈ່າຍຄ່າເຊົ່າ, ແຕ່ວ່າເຄື່ອງກັບຂາຍບໍ່ໄດ້, ແບບນີ້ເຮັດໃຫ້ຫຼາຍຄົນຕ້ອງຢຸດກິດຈະການໄປ. ອັນນີ້ເຮົາເຫັນຫຼາຍຄົນແລ້ວເນາະ, ເປັນບົດຮຽນ. ແລະ ບັດນີ້ເຮົາມາເບິ່ງຜົນກະທົບຕໍ່ມາເນາະ, ຈະເປັນຜົນກະທົບຕໍ່ກັບຊາວກະເສດຕະກອນ. ຜົນກະທົບກໍຄືຈະເປັນເລື່ອງຂອງລາຄາປຸ໋ຍເນາະ ຫຼືວ່າອຸປະກອນການກະເສດຫຍັງຕ່າງໆ ທີ່ວ່າມັນມີລາຄາພຸ່ງສູງຂຶ້ນເນາະ, ທີ່ວ່າເປັນສິນຄ້າຕ້ອງນຳເຂົ້ານະ ມັນພຸ່ງສູງຂຶ້ນ, ແຕ່ວ່າລາຄາຜະລິດການກະເສດຕ່າງໆເນາະ ກັບບໍ່ໄດ້ເພີ່ມຕາມ, ເຮັດໃຫ້ກຸ່ມການກະເສດຕະກອນທົ່ວໄປນີ້ຂາດທຶນ ແລ້ວກະຍຸບກິດຈະການໄປເນາະ. ບາງຄົນກໍເຮັດແບບນັ້ນ ຫຼືວ່າອາດຈະບໍ່ຍຸບ ແຕ່ວ່າຫຼຸດປະລິມານໃນການເຮັດລົງແບບນີ້ເນາະ, ເພາະວ່າສູ້ກັບຕົ້ນທຶນທີ່ຈະເຮັດບໍ່ໄຫວ, ເຂົາກໍເລີຍເຮັດນ້ອຍໆໄປ, ແບບນີ້ກໍມີຄືກັນ. ແລະ ນີ້ກໍຈະເປັນຜົນກະທົບຄ່າວໆຕໍ່ກັບປະຊາຊົນ ແລ້ວກໍພໍ່ຄ້າຊາວຂາຍ ແລ້ວກໍຊາວກະເສດຕະກອນຕ່າງໆ. ແລະ ບັດນີ້ເຮົາມາເບິ່ງການປັບໂຕຂອງປະຊາຊົນລາວເນາະ ວ່າເກັ່ງສ່ຳໃດ ປະຊາຊົນລາວນີ້ນະ ທີ່ສາມາດຢູ່ລອດໃນສະຖານະການແບບນີ້, ສາມາດປັບໂຕໃນຄ່າຄອງຊີບແບບນີ້ເນາະ ວ່າເປັນແນວໃດ. ດຽວເຮົາໄປເບິ່ງການປັບໂຕຂອງປະຊາຊົນ. ແລະ ຂໍ້ທຳອິດເລີຍກໍຈະເປັນການຫຼຸດການບໍລິໂພກ ຫຼືວ່າການປັບພຶດຕິກຳເນາະ, ກໍຄືປັບພຶດຕິກຳຈາກທີ່ໄປກິນເຂົ້າຢູ່ນອກເຮືອນ ຫຼືວ່າໄປສັງສັນນຳໝູ່ນຳຄູ່ຕ່າງໆ ປ່ຽນມາເຮັດກິນຢູ່ເຮືອນໂຕເອງ, ຫາກິນຢູ່ເຮືອນໂຕເອງ ແທນທີ່ຈະໄປກິນສັງສັນ ໄປກິນເຂົ້າຢູ່ນອກບ້ານຕ່າງໆນານາເນາະ, ຫັນມາໃຊ້ຊີວິດແບບພໍພຽງ ເພື່ອຫຼຸດພາລະຄ່າໃຊ້ຈ່າຍຕ່າງໆ. ແລະ ຕໍ່ມາກໍຈະເປັນເລື່ອງຂອງການຫຼຸດໃຊ້ລົດຍົນຕ່າງໆເນາະ, ຫັນມາໃຊ້ລົດສາທາລະນະ ຫຼືວ່າໃຊ້ລົດຖີບຍ່າງໄປຕ່າງໆເນາະ. ຢ່າງເຊັ່ນ ມັນໃກ້ຈັ່ງຊີ້ນະເນາະ, ຍ່າງໄປເອົາ ບໍ່ຕ້ອງເອົາລົດໄປ ເພາະມັນເປືອງນ້ຳມັນ, ນ້ຳມັນກໍແພງເດ້ຊ່ວງນີ້ທ່ານຜູ້ຊົມ. ແລະ ອີກຢ່າງ ການຊື້ສິນຄ້າຂະໜາດໃຫຍ່ ຫຼືວ່າເປັນສິນຄ້າຟຸມເຟືອຍນີ້ນະ ມັນກໍຈະຫຼຸດລົງເນາະ, ບໍ່ຕ້ອງໄປແບບຊື້ສິນຄ້າຟຸມເຟືອຍຫຼາຍ. ເຊື່ອວ່າຫຼາຍຄົນກໍຕ້ອງປະຢັດເງິນເພື່ອທີ່ຈະປະທັງຊີວິດ. ສິນຄ້າຟຸມເຟືອຍເຫຼົ່ານີ້ກໍຈະໄດ້ຮັບການບໍລິໂພກນ້ອຍລົງ ວ່າຈັ່ງຊີ້ຊະ. ແລະ ບັດນີ້ເນາະ ການທີ່ຫັນກັບມາສູ່ວິຖີຊີວິດແບບເສດຖະກິດພໍພຽງ, ອັນນີ້ຄືຫຼາຍຄົນຫັນມາໃຊ້ວິຖີຊີວິດແບບນີ້ເນາະ. ຢ່າງເຊັ່ນ ປະຊາຊົນໃນຫຼາຍພື້ນທີ່ເນາະ ທີ່ວ່າກັບມາເຮັດສວນຄົວ ຫຼືວ່າລ້ຽງສັດ, ໃຊ້ວິຖີຊີວິດແບບປູກເອງກິນເອງ ຄືລ້ຽງເປັດລ້ຽງໄກ່, ປູກຜັກປູກຫຍ້າກິນຢູ່ໃນເຮືອນໂຕເອງ ແທນທີ່ຈະອອກໄປຊື້ຢູ່ຕະຫຼາດແບບນີ້ເນາະ. ອັນນີ້ເປັນເລື່ອງທີ່ດີສຳລັບຄົນທີ່ມີດິນມີດອນທີ່ຈະເຮັດ, ແຕ່ສຳລັບຄົນທີ່ໃນເມືອງນີ້ ມັນກະເປັນເລື່ອງທີ່ຍາກທີ່ຈະໃຊ້ຊີວິດພໍພຽງໄດ້, ເນື່ອງຈາກວ່າຄົນທີ່ຢູ່ໃນເມືອງນັ້ນອາດຈະມີພື້ນທີ່ແຄບເນາະ ທີ່ຈະບໍ່ສາມາດປູກຜັກ ຫຼືວ່າລ້ຽງເປັດລ້ຽງໄກ່ໄດ້. ໃນກໍລະນີລ້ຽງເປັດລ້ຽງໄກ່ ກະຈະເຮັດໃຫ້ແບບເໝັນເຮືອນຊານບ້ານຊ່ອງປະຊາຊົນ ກະຈະມີຫາງສຽງມາອີກແຫຼະ ຖ້າຫາກວ່າເຮືອນຕິດກັນ ຢ່າງເຊັ່ນໃນເມືອງແທ້ໆນະເນາະ, ຕ່າງຈາກເຂດຊານເມືອງເນາະ. ຢ່າງເຊັ່ນໃນເຮືອນຂ້າພະເຈົ້າຢູ່ ກະມີສວນຄົວ ມີລ້ຽງເປັດລ້ຽງໄກ່ຈັ່ງຊີ້ແຫຼະ, ໃຊ້ຊີວິດພໍພຽງ ເພາະວ່າດິນມັນກະອ້າວກວ້າງແດ່ຊີ້ນະເນາະ, ເລີຍມີພື້ນທີ່ທີ່ຈະປູກຜັກປູກຫຍ້າກິນເອງ. ແລະ ສຳລັບກຸ່ມຊຸມຊົນທີ່ຢູ່ເຂດນອກ ວ່າຈັ່ງຊີ້ຊະເນາະ, ຢູ່ເຂດນອກກະຈະຮ່ວມຕົວກັນ ແບບວ່າມີຫຍັງກິນກະແບ່ງກັນກິນແບບນີ້ເນາະ, ແບບປັນກັນກິນ ມີຜັກມີຫຍ້າເຄາະກັນກິນກະໄດ້ ຄັນຢູ່ບ້ານນອກ. ແຕ່ ຕ່ຄັນຢູ່ໃນເມືອງເຊົາເນາະ ທີ່ວ່າຈະໄປຂໍກັນກິນນີ້ເປັນເລື່ອງທີ່ຍາກຂອງໃຜຂອງມັນ. ຖ້າປະຕູເຮືອນນີ້ຍັງປິດຢູ່ຕະຫຼອດເວລາແລ້ວ ຄົນທີ່ບໍ່ຮູ້ຈັກກໍຄືຈະເຂົ້າໄປຂໍກັນບໍ່ໄດ້ດອກ. ແຕ່ຖ້າຢູ່ບ້ານນອກເນາະ ຂ້າພະເຈົ້າກໍເຄີຍຢູ່ບ້ານນອກມາກ່ອນທ່ານຜູ້ຊົມ, ບໍ່ແມ່ນຢູ່ບ້ານນອກດອກ ເຂດແບບວ່າຢູ່ພາກເໜືອຊີ້ນະ. ໝູ່ບ້ານຂອງຂ້າພະເຈົ້າຫັ້ນກະແບບມີຫຍັງກິນກໍແບ່ງປັນກັນກິນເນາະ, ເຮືອນແບບວ່າເຮືອນໃກ້ກັນຊີ້ນະ, ມີຜັກກະແບ່ງກັນກິນ ມີຊີ້ນກໍແບ່ງກັນກິນ ແບບນີ້ເນາະ. ອັນນີ້ຖືວ່າເປັນເລື່ອງທີ່ດີ ຖືວ່າມີຄວາມສາມັກຄີກັນຢູ່ໃນເຂດນອກຂອງເຮົາຫັ້ນນະ. ແລະ ບັດນີ້ເຮົາມາເບິ່ງການປັບໂຕຂອງປະຊາຊົນເນາະ ທີ່ວ່າຫຼາຍຄົນອາດຈະຍັງໃຊ້ຢູ່ໃນປັດຈຸບັນ ກໍຄືວ່າການເບິ່ງຫາລາຍໄດ້ເສີມ ຫຼືວ່າການຍ້າຍຖິ່ນຖານໄປເຮັດວຽກຢູ່ຕ່າງປະເທດແບບນີ້ເນາະ. ຢ່າງເຊັ່ນກຸ່ມຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວແບບນີ້ນະເນາະ ກໍຈະເລືອກໄປເຮັດວຽກຢູ່ຕ່າງປະເທດ ຢ່າງເຊັ່ນປະເທດໄທ, ເກົາຫຼີ, ຍີ່ປຸ່ນຕ່າງໆເນາະ ທີ່ວ່າໄດ້ມີການໄປກັນ ທີ່ວ່າໄປເຮັດວຽກຫາເງິນນີ້ນະເນາະ ແລ້ວກໍສົ່ງເງິນກັບມາປະເທດນີ້ ໂອ້ ແຕ່ລະປີກໍຖືວ່າຫຼາຍລ້ານໂລດເດ້ເນາະ. ແລະ ສຳລັບຄົນທີ່ບໍ່ໄດ້ໄປຕ່າງປະເທດ ຄົນທີ່ຢູ່ພາຍໃນປະເທດກໍຈະເລືອກຂາຍສິນຄ້າອອນລາຍເນາະ ເພື່ອເປັນລາຍໄດ້ເສີມ ຫຼືວ່າຮັບຈ້າງທົ່ວໄປ ຫຼືວ່າເຮັດງານພາດທາມຕ່າງໆ. ຫຼັງຈາກທີ່ປົກກະຕິຄົນທີ່ຈະເຮັດວຽກຢູ່ແຕ່ໂຮງງານເນາະ ຕັ້ງແຕ່ 8 ໂມງຫາ 6 ໂມງ ທີ່ວ່າເລີກວຽກ, ບາງຄົນກະຫຼັງຈາກ 6 ໂມງແລ້ວ ເລີກວຽກຈາກໂຮງງານແລ້ວ ກະໄປເຮັດງານພາດທາມ ເປັນພະນັກງານເສີບຫຍັງຕ່າງໆ ຫຼືບາງຄົນກະຫາສິນຄ້າອອນລາຍມາຂາຍເພື່ອເປັນລາຍໄດ້ເສີມ ເພື່ອທີ່ຈະຢູ່ລອດໃນວິກິດເສດຖະກິດແບບນີ້ ໃນຄ່າຄອງຊີບທີ່ມັນສູງແບບນີ້ເນາະ. ອັນນີ້ບໍ່ວ່າແຕ່ໃຜ ໃຜກໍຕ້ອງສູ້ຊີວິດຄືກັນ. ຢ່າງຂ້າພະເຈົ້າໃນປັດຈຸບັນເນາະ ກໍເປີດຮ້ານແດ່ ແລ້ວກໍເຮັດຢູທູບແດ່ ເພື່ອຫາລາຍໄດ້ເສີມ ເພາະວ່າເຮົາຈະເພິ່ງລາຍໄດ້ຈາກຮ້ານຢ່າງດຽວມັນບໍ່ພໍ. ຄືຂ້າພະເຈົ້າເວົ້າຫັ້ນແຫຼະ ຫາມື້ນີ້ກິນມື້ນີ້ກໍໝົດແລ້ວ ມັນບໍ່ພໍຊ້ຳ. ສຸດທ້າຍຕ້ອງໄດ້ຫາລາຍໄດ້ເສີມຈາກການເຮັດຢູທູບເນາະ. ກໍມີຄວາມຫວັງຈາກທ່ານຜູ້ຊົມນີ້ແຫຼະເນາະ ເປັນກຳລັງໃຈໃຫ້ໃນການກົດຕິດຕາມຊ່ອງ ໃນການກົດກະດິ່ງແຈ້ງເຕືອນຕ່າງໆ. ແລະ ບາດນີ້ເຮົາມາເບິ່ງຄວາມທ້າທາຍເນາະ ຄວາມທ້າທາຍໃນເຊີງໂຄງສ້າງຕ່າງໆ. ຖ້າເຮົາຈະເວົ້າໄປແລ້ວເນາະ ປະເທດລາວນີ້ຖືວ່າຍັງຂາດຄວາມຫຼາກຫຼາຍ. ຫຼາຍຄົນກໍຈະຕັ້ງຄຳຖາມວ່າຂາດຄວາມຫຼາກຫຼາຍແນວໃດ? ກໍຄືວ່າປະເທດລາວນີ້ເພິ່ງພາການສົ່ງອອກພະລັງງານເປັນຫຼັກ ຢ່າງເຊັ່ນໄຟຟ້າເນາະ ທີ່ວ່າມີການສົ່ງອອກເປັນຫຼັກ ແລະ ນີ້ກໍຈະເປັນຜົນກະທົບເຮັດໃຫ້ລາວນີ້ໄດ້ຮັບຜົນກະທົບໄດ້ງ່າຍ, ເສດຖະກິດຂອງລາວເປາະບາງ ຫຼືວ່າເບາະບາງ, ເຮັດໃຫ້ມີຜົນກະທົບຈາກພາຍນອກໄດ້ງ່າຍ ຍ້ອນວ່າລາວບໍ່ມີສິນຄ້າທີ່ສົ່ງອອກຫຼາຍ, ສົ່ງອອກຫຼັກກໍຈະເປັນພວກໄຟຟ້າ, ບໍ່ແຮ່. ແຕ່ວ່າເນາະ ຢ່າງທີ່ເຮົາເຂົ້າໃຈກັນຢູ່ ໄຟຟ້າກັບບໍ່ແຮ່ນີ້ມີເປັນຂອງນັກລົງທຶນຕ່າງຊາດທີ່ວ່າມາລົງທຶນນຳກັນ ຢ່າງເຊັ່ນ ໄທ, ຈີນ, ຫວຽດນາມເນາະ ທີ່ວ່າມາລົງທຶນຢູ່ໃນ ສປປ ລາວ. ຖ້າຫາກຈະເວົ້າເຖິງບໍ່ແຮ່ ແນ່ນອນກໍຈະເວົ້າເຖິງສາມປະເທດນີ້ແຫຼະ ທີ່ວ່າມັກມາຂຸດຄົ້ນເນາະ ຢ່າງເຊັ່ນປະເທດຈີນ ທີ່ວ່າມີການສົ່ງອອກໄປເລື່ອງເປັນຂອງແຮ່ທາດນີ້ ແຕ່ລະປີນີ້ຫຼາຍພັນລ້ານໂດລາເນາະ. ແລ້ວກໍຈະເວົ້າເຖິງໄຟຟ້າ, ໄຟຟ້າກໍຈະເປັນຮ່ວມທຶນກັນແບບນີ້ ກໍບໍ່ແມ່ນຂອງລາວ 100% ຊີ້ນະ ແມ່ນບໍ່? ມັນກໍເປັນເລື່ອງທີ່ຍາກຢູ່. ແລ້ວບັດນີ້ເຮົາມາເບິ່ງທາງອອກໃນໄລຍະຍາວເນາະ ເຊິ່ງວ່າເຮົາຈະເບິ່ງວ່າທາງອອກໃນໄລຍະຍາວມີຫຍັງແດ່. ອັນນີ້ເປັນຄວາມຄິດເຫັນສ່ວນໂຕເນາະທ່ານຜູ້ຊົມ ກໍຄືວ່າ ອັນດັບແລກເລີຍ ເຮົາຄວນພັດທະນາທັກສະອາຊີບໃໝ່ໆໃຫ້ກັບປະຊາຊົນເນາະ ອັນນີ້ເປັນຂໍ້ທຳອິດ. ແລະ ຂໍ້ຕໍ່ມາກໍຈະເປັນເລື່ອງຂອງເພີ່ມຄວາມແຂງແຮງໃຫ້ກັບເສດຖະກິດພາຍໃນປະເທດ ຢ່າງເຊັ່ນປະຊາຊົນທົ່ວໄປເນາະ. ແລະ ຂໍ້ສຸດທ້າຍກໍຈະເປັນເລື່ອງຂອງການປະຕິຮູບເສດຖະກິດເນາະ ປະຕິຮູບເສດຖະກິດພາຍໃນໃຫ້ມີຄວາມຫຼາກຫຼາຍ ກໍຄືວ່າບໍ່ເພິ່ງພາລາຍໄດ້ ຫຼືວ່າບໍ່ເພິ່ງພາການສົ່ງອອກພຽງແຕ່ຢ່າງດຽວເນາະ ໃຫ້ມີສິນຄ້າກະເສດຫຍັງຕ່າງໆ ຫຼືວ່າຜະລິດສິນຄ້າພາຍໃນເພື່ອສົ່ງອອກໃຫ້ມັນມີຄວາມຫຼາກຫຼາຍຊີ້ຊະ. ແລະ ບັດນີ້ເຮົາມາສະຫຼຸບເບິ່ງໃຈຄວາມສຳຄັນ ກໍຄືວ່າໃນປັດຈຸບັນປະຊາຊົນລາວກຳລັງປະເຊີນກັບແຮງກົດດັນເລື່ອງຂອງຄ່າຄອງຊີບທີ່ວ່າພຸ່ງສູງຂຶ້ນໃນປັດຈຸບັນ ເຊິ່ງເປັນຜົນມາຈາກວ່າເງິນເຟີ້ ເງິນກີບອ່ອນຄ່າ ແລະ ກໍເສດຖະກິດທີ່ວ່າມີຄວາມເປາະບາງ ເຮັດໃຫ້ໄດ້ຮັບຜົນກະທົບໄດ້ງ່າຍຈັ່ງຊີ້ເນາະ. ແລະ ກະການປັບໂຕຂອງປະຊາຊົນກະເກີດຂຶ້ນໃນຫຼາຍຮູບແບບ ບໍ່ວ່າຈະເປັນເລື່ອງຂອງເຮັດງານພາດທາມ, ການຂາຍອອນລາຍ ຫຼືວ່າການໄປເຮັດວຽກຢູ່ຕ່າງປະເທດເນາະ. ເຊິ່ງວ່າຜົນກະທົບທາງນີ້ເນາະ ແລະ ມັນກໍຈະລົດລາຍຈ່າຍພາຍໃນເນາະ ກໍຄືວ່າປະຊາຊົນຈະມີການບໍລິໂພກສິນຄ້າທົ່ວໄປໜ້ອຍລົງ ເຮັດໃຫ້ປະຊາຊົນທົ່ວໄປນີ້ຫັນກັບມາໃຊ້ວິຖີຊີວິດຊຸມຊົນ ແລະ ບາງຄົນກໍອອກໄປເຮັດວຽກຢູ່ຕ່າງປະເທດເນາະ. ອັນນີ້ກະຖືວ່າມີໃຫ້ເຫັນເລື້ອຍໆ ແຕ່ແນວໃດກໍຕາມ ກໍເຊື່ອວ່າທາງການກໍອາດຈະມີການເລັ່ງແກ້ໄຂເສດຖະກິດໃຫ້ມັນດີຂຶ້ນກວ່ານີ້ ເພາະວ່າໃນປັດຈຸບັນເສດຖະກິດຂອງ ສປປ ລາວ ກໍຖືວ່າໄດ້ຮັບການແກ້ໄຂ ແລະ ກໍມີສັນຍານວ່າເສດຖະກິດຂອງລາວຈະມີໂອກາດຟື້ນໂຕໃນໄວໆນີ້. ແນວໃດກໍຕາມ ເຮົາກໍຕິດຕາມໄປນຳກັນເນາະ ວ່າອະນາຄົດຈະເປັນແນວໃດ, ແຕ່ກໍເຊື່ອວ່າໃນອະນາຄົດລາວອາດຈະພັດທະນາໄປໃນທິດທາງທີ່ດີຂຶ້ນ. ແລະ ທ່ານຜູ້ຊົມຄິດແນວໃດກັບການນຳສະເໜີຂອງເຮົາ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຫຼື ສຳລັບທ່ານຜູ້ຊົມຄົນໃດເບິ່ງຊ່ອງຂອງເຮົາແລ້ວຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປອບປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ຊາດດີ ກິ່ນຫອມກິ່ນ